ນັ້ນພະຜູ້ມີພະພາກເຈົ້າຈຶ່ງໃຫ້ເຫັນວ່າ ໂຕສະມະຖະນີ້ເຮັດໃຫ້ມີຄວາມສະຫງົບຂອງຈິດກ່ອນ ເພື່ອບໍ່ໃຫ້ຈິດນັ້ນມັນຄິດເລື່ອງກາມ, ຄິດເລື່ອງພະຍາບາດ, ຄິດເລື່ອງຫົດຫູ່ທໍ້ຖອຍ, ໃຫ້ຈິດມາຢູ່ໃນອາລົມດຽວ ເອີ້ນວ່າເອກະຄະຕາຈິດ, ຈິດເປັນອັນໜຶ່ງ. ແຫ່ງການຈະເລີນຂອງວິປັດສະນານີ້ ຄືການຈະເລີນແຫ່ງປັນຍານີ້ ຄືເພື່ອເຫັນການເກີດ, ເຫັນການດັບ, ເຫັນການລະອະພິດຊາ ແລະ ໂທມະນັດ ແລະ ຄວາມຍິນດີຍິນຮ້າຍ. ໃນເວລາເຮົາເຮັດສະມາທິ ມັນຈະມີຄວາມຍິນດີກໍມີ, ຄວາມຍິນຮ້າຍກໍມີ. ສະນັ້ນເຮົາຕ້ອງມີສຳປະຊັນຍະ ຮູ້ຕົວຮອບຄອບ ແລະ ມີສະຕິນຶກໄດ້ນະ ເພື່ອຈະລະຄວາມຍິນດີຍິນຮ້າຍໃນສ່ວນອາລົມທີ່ມັນຜິດ. ເນື້ອໃນຫຼັກຄຳສອນເພື່ອການປະພຶດຕົນ ແລະ ປະພຶດທຳ. ນີ້ຈະໄດ້ເວົ້າທຳມະທີ່ເປັນປະໂຫຍດເນາະ ໃນການປະຕິບັດທຳ ເພາະວ່າເປັນສິ່ງສຳຄັນທີ່ພະພຸດທະເຈົ້າເພິ່ນຈະກ່າວເລື່ອງຂອງການຈະເລີນສະມະຖະ ແລະກໍການຈະເລີນວິປັດສະນາ. ເພາະວ່າການຈະເລີນສະມະຖະ ຄືການຈະເລີນສະມາທິ ຄືຄວາມຈະເລີນແຫ່ງຈິດ ຈະລະລາຄະນັ້ນໄດ້. ການຈະເລີນວິປັດສະນາ ຄືການຈະເລີນແຫ່ງປັນຍາ ມັນຈະລະອະວິດຊານັ້ນໄດ້. ສະນັ້ນການທີ່ເຮົາຈະຈະເລີນສະມະຖະເນາະ ທີ່ພະຜູ້ມີພະພາກເຈົ້າເພິ່ນກະເວົ້າໄວ້ຫຼາຍວິທີຂອງການຈະເລີນສະມະຖະເນາະ. ນີ້ຄືຖ້າເຮົາຈະເລີນສະມະຖະ ກໍຄືການທີ່ເຮົາຈະເລີນສະມາທິດ້ວຍການຝຶກສະຕິ. ຝຶກສະຕິນີ້ກໍໝາຍເຖິງວ່າເຮົາຈະຢູ່ໃນອາລົມໃດ? ຢູ່ໃນອິລິຍາບົດບໍ? ຢືນ ຫຼື ຍ່າງ ຫຼື ນັ່ງ ຫຼື ນອນ? ນີ້ຄືອິລິຍາບົດທີ່ເຮົາໃຫຍ່ໆ ທີ່ເຮົາຝຶກເພື່ອໃຫ້ຈິດນີ້ມາຢູ່ກັບກາຍ ກໍຄືວ່າມີຄວາມລະນຶກໄດ້ຢູ່ກັບກາຍ. ໃຫ້ເຮົາຢູ່ໃນອາລົມໃດ? ຖ້າຈະເປັນອານາປານະສະຕິ ກໍເຮົາກໍມີຕັ້ງສະຕິມາຢູ່ທີ່ລົມຫາຍໃຈເຂົ້າ ແລະ ລົມຫາຍໃຈອອກ ຢູ່ຊີ້ເລື້ອຍໆ ເລື້ອຍໆ. ເຖິງເຮົາຈະຄິດໄປເລື່ອງອະດີດ ເຮົາກໍມີສະຕິມາຮູ້ຢູ່ ຄືລົມຫາຍໃຈເຂົ້າອອກໃໝ່ ຫຼືໄປຄິດເລື່ອງອະນາຄົດ ເຮົາກໍມີສະຕິມາຢູ່ລົມຫາຍໃຈເຂົ້າອອກໃໝ່ອີກຄືເກົ່າ. ຊິໄປຢຸດຢູ່ປັດຈຸບັນ ຊິໄປຄິດເລື່ອງສຸກ ເລື່ອງທຸກ ເລື່ອງອັນອື່ນ ແຕ່ເຮົາມີສະຕິມາຢູ່ກັບລົມຫາຍໃຈເຂົ້າ ຫາຍໃຈອອກນີ້ໃໝ່ຢູ່ເລື້ອຍໆ. ເປັນຫຍັງຈຶ່ງໃຫ້ຝຶກຢູ່ຢ່າງນີ້? ກໍຄືວ່າຕົວນີ້ເປັນຈຸດທີ່ຈະເປັນຫຼັກໄວ້ ເປັນຫຼັກທີ່ເຮົາຝຶກ ເອີ້ນວ່າສະມະຖະ ນັ້ນກໍຄືວ່າ ຄືການຈະເລີນສະມາທິ ຄືໃຫ້ມີນິມິດໝາຍ ທີ່ວ່າເຮົາຢູ່ກັບລົມຫາຍໃຈເຂົ້າ ໃຫ້ລົມຫາຍໃຈອອກ ເວລາເຮົາຝຶກ. ແຕ່ສ່ວນຫຼາຍພະຜູ້ມີພະພາກເຈົ້າກໍຈະເວົ້າເລື່ອງທີ່ວ່າການນັ່ງ ການຖ້າເບິ່ງຂອງອານາປານະສະຕິ ຈະຢູ່ສະຖານທີ່ໃດກໍຕາມ ເຮົາກໍມີເວລາ ຕ້ອງມີເວລາ ແລະ ມີໂອກາດທີ່ເໝາະສົມວ່າເຮົາຄວນຈະບຳເພັນເລື່ອງຂອງອານາປານະສະຕິ ເລື່ອງຂອງລົມຫາຍໃຈເຂົ້າ ຫຼື ລົມຫາຍໃຈອອກ ເຮົາກໍຕ້ອງເບິ່ງຕາມການເວລາທີ່ມັນເໝາະສົມທີ່ເຮົາເຮັດ ເພາະວ່າການເຮັດມັນຕ້ອງໄດ້ໃຄ່ຄວນ ການໄດ້ພິຈາລະນາ. ແຕ່ວ່າຜູ້ມາປະຕິບັດທຳນີ້ກໍຖືວ່າມັນມີໂອກາດແລ້ວເນາະ ມີເວລາແລ້ວ ຍັງແຕ່ເພີ່ມກຳລັງຂອງສະຕິ ຂອງປັນຍາຂອງເຮົາ ທີ່ພ້ອມທີ່ຈະຝຶກສະຕິໃຫ້ມາຢູ່ກັບກາຍ. ເພາະວ່າການຝຶກສະຕິຄືການຝຶກສະມາທິ ຄືການຝຶກສະມາທິຄືການໄດ້ປາລົບຄວາມພຽນນີ້ເອງ. ເຮົາຈຶ່ງໄດ້ຮູ້ຄວາມຈິງຂອງການຈະເລີນສະມະຖະ. ນີ້ຄືປະໂຫຍດຂອງການຝຶກ ແລ້ວກໍລະກຳໄດ້ ແລ້ວກໍເປັນໄປເພື່ອກຸສົນທຳໄດ້ ເປັນໄປເພື່ອປະໂຫຍດແຫ່ງທຳທັງຫຼາຍໄດ້ ເປັນໄປເພື່ອປະໂຫຍດທັງເຮົາເອງ ຜູ້ອື່ນໄດ້. ອັນນີ້ຄືການຈະເລີນສະມະຖະ ຄືເພື່ອຄວາມສະຫງົບແຫ່ງຈິດ ເພື່ອໃຫ້ກາຍນັ້ນສະຫງົບ. ເມື່ອກາຍສະຫງົບ ວາຈາກໍສະຫງົບ. ເມື່ອມີຄວາມສະຫງົບ ຈິດກໍສະຫງົບ. ເມື່ອຈິດສະຫງົບກໍມີຄວາມຕັ້ງໝັ້ນ ເປັນສະມາທິນະ. ອັນນີ້ຄືການໄດ້ຈະເລີນແບບສະມະຖະ. ຖ້າເບິ່ງໃນທາດສີ່ ໝາຍເຖິງທາດດິນ ໝາຍເຖິງທາດນ້ຳ ຫຼືເບິ່ງເປັນທາດໄຟ ຫຼືທາດລົມ ເຮົາຈະຮູ້ເລີຍວ່າ ທາດດິນນີ້ມັນຈະມີຜົມ ມີຂົນ ມີເລັບ ມີແຂ້ວ ມີໜັງ ມີເອັນ ມີກະດູກ ມີເຍື່ອໃນກະດູກ ມີມ້າມ ມີຫົວໃຈ ມີຕັບ ມີປອດ ມີໄສ້ນ້ອຍໄສ້ໃຫຍ່ ອາຫານໃໝ່ ອາຫານເກົ່າ ໄລ່ໄປຈົນຮອດພຸ້ນແຫຼະ ພັງຜືດ. ຫຼືເບິ່ງເປັນທາດນ້ຳ ນ້ຳເລືອດ ນ້ຳບີ ນ້ຳສະເລດ ນ້ຳລາຍ ນ້ຳມັນໄຂຂໍ້ ນ້ຳມັນຂຸ້ນ ອັນນີ້ປະເພດຂອງທາດນ້ຳ. ຫຼືເບິ່ງເປັນທາດໄຟ ຄືຄວາມອົບອຸ່ນໃນຮ່າງກາຍ ຫຼືເບິ່ງເປັນທາດລົມ ທີ່ຫາຍໃຈເຂົ້າຫາຍໃຈອອກ. ອັນນີ້ເຮົາເບິ່ງເປັນລັກສະນະຂອງສະມະຖະ ເອີ້ນວ່າຈະຕຸປະຖານສີ່. ນັ້ນພະຜູ້ມີພະພາກເຈົ້າຈຶ່ງໃຫ້ເຫັນວ່າ ໂຕສະມະຖະນີ້ເພື່ອໃຫ້ມັນມີຄວາມສະຫງົບ ເຮັດໃຫ້ມີຄວາມສະຫງົບຂອງຈິດກ່ອນ ເພື່ອບໍ່ໃຫ້ຈິດນັ້ນມັນຄິດເລື່ອງກາມ ຄິດເລື່ອງພະຍາບາດ ຄິດເລື່ອງຫົດຫູ່ທໍ້ຖອຍ ເພື່ອບໍ່ໃຫ້ຈິດນັ້ນຄິດໄປສູ່ຄວາມຟຸ້ງຊ່ານລຳຄານ ບໍ່ໃຫ້ຈິດໃຫ້ຄິດໄປຄວາມລັງເລສົງໄສ ໃຫ້ຈິດມາຢູ່ໃນອາລົມດຽວ ເອີ້ນວ່າເອກະຄະຕາຈິດ ຈິດເປັນອັນໜຶ່ງ ຄືຢູ່ໃນອາລົມຂອງສະມະຖະ ຄືວ່າເຮົາມາຕັ້ງຢູ່ໃນອານາປານະສະຕິກໍໄດ້ ຫຼືໃນທາດດິນນ້ຳໄຟລົມກໍໄດ້. ອັນນີ້ຄືກໍເປັນສ່ວນໜຶ່ງທີ່ເຮົາຕັ້ງຢູ່ໃນ ຄັນແມ່ນຂັນຫ້າກໍຖືວ່າເປັນຮູບ ຢູ່ໃນຮູບຂັນແລ້ວ. ອັນນີ້ຄືສ່ວນທີ່ເຮົາຝຶກແບບຂອງສະມະຖະ ເຮັດໃຫ້ເຮົາມີຄວາມສະຫງົບ. ເຮົາຝຶກຕົວນີ້ກໍໄດ້ເໝືອນກັນ ເພາະວ່າອາລົມຂອງສະມະຖະຈະມີຫຼາຍເນາະ. ເຮົາໃຊ້ຕົວໃດກໍເປັນປະໂຫຍດໃຫ້ແກ່ເຮົາເອງ ເພື່ອຮຽນຮູ້ໃນສິ່ງທີ່ມີຢູ່ໃນກາຍຂອງເຮົາ ເພື່ອຈະເຂົ້າໃຈຄວາມຈິງ ເພື່ອໃຫ້ມັນສະຫງົບ ເພື່ອບໍ່ໄດ້ໄປຄິດໄປອາລົມອື່ນ. ມັນສູ້ກັບເອີ້ນວ່າ ເໝືອນກັບຢູ່ກັບກາຍຍະຄະຕາສະຕິ ຫຼືວ່າຢູ່ກັບກາຍະຄະຕາສະຕິກໍຖືກ ກໍເປັນອາລົມຂອງການຈະເລີນສະມາທິຄືກັນ ຫຼືວ່າຢູ່ກັບພຸດທານຸສະຕິກໍໄດ້ ຫຼືທຳມານຸສະຕິ ຫຼືສັງຂານຸສະຕິ ຫຼືສີລານຸສະຕິ ຫຼືຈາຄານຸສະຕິ ຫຼືເທວະຕານຸສະຕິ ຫຼືມໍລະນະສະຕິ ຫຼືກາຍະຄະຕາສະຕິ ຫຼືອຸປະສະມາສະຕິ ຫຼືອານາປານະສະຕິ ນີ້ກໍຢູ່ໃນອາລົມຂອງພວກນີ້ກໍໄດ້ຊີ້ນະ. ຄືເອົາຕົວໃດຕົວໜຶ່ງທີ່ເຮົາຈະຝຶກນະ ຖ້າຈະເອົາຕົວໃດກໍເອົາ ພະຍາຍາມເຮັດຕົວນັ້ນເລື້ອຍໆ ເລື້ອຍໆ ເວລາເຮົາຝຶກນະ ຝຶກ ເພິ່ນວ່າຝຶກໃຫ້ມີສະຕິນະ. ເຮົາຊິໃຊ້ອານາປານະສະຕິ ເຮົາກໍເຮັດອານາປານະສະຕິໄປເລື້ອຍໆ ຢູ່ກັບລົມຫາຍໃຈເຂົ້າ ລົມຫາຍໃຈອອກ ເມື່ອຫາຍໃຈເຂົ້າຍາວກໍຮູ້ ອອກຍາວກໍ ເຮົາກໍຝຶກໄປຊີ້ແຫຼະ ເລື້ອຍໆ ເລື້ອຍໆ ຈຶ່ງຈະເຮັດໃຫ້ວ່າ ເຮັດໃຫ້ກາຍສັງຂານສະຫງົບລະງັບ ຄວາມຄິດທີ່ປຸງແຕ່ງໄປ ຮູ້ພ້ອມກ່ອນນີ້ແຫຼະ ຮູ້ພ້ອມທັງກາຍທັງປວງ ແລ້ວຈະມາເຮັດໃຫ້ກາຍສັງຂານສະຫງົບລະງັບໄດ້. ນີ້ຄືຈະເຮັດໃຫ້ເຮົານັ້ນເຂົ້າໃຈຄວາມຈິງເລື່ອງຂອງຄຳວ່າສະມະຖະ ແລະ ວິປັດສະນາ. ນີ້ຄືການຈະເລີນສະມະຖະ ຄືຄວາມສະຫງົບ. ນີ້ການຈະເລີນຂອງວິປັດສະນານີ້ຄືການຈະເລີນແຫ່ງປັນຍານີ້ ຄືເພື່ອເຫັນ ບັດນີ້ ເພື່ອໄປເຫັນ ຮຽນຮູ້ເຫັນການເກີດ ເຫັນການດັບ ເຫັນການລະອະພິດຊາ ແລະ ໂທມະນັດ ແລະ ຄວາມຍິນດີຍິນຮ້າຍ. ໃນເວລາເຮັດສະມາທິ ມັນຈະມີຄວາມຍິນດີກໍມີ ຄວາມຍິນຮ້າຍກໍມີ. ສະນັ້ນເຮົາຕ້ອງມີສຳປະຊັນຍະ ຮູ້ຕົວຮອບຄອບ ແລະ ມີສະຕິລະນຶກໄດ້ນະ ເພື່ອຈະລະຄວາມຍິນດີຍິນຮ້າຍໃນສ່ວນອາລົມທີ່ມັນຜິດ. ສະນັ້ນຈຶ່ງວ່າການຈະເລີນວິປັດສະນາຄືການຈະເລີນຂອງປັນຍາ ເຫັນຄວາມບໍ່ທ່ຽງ ເຫັນຄວາມບໍ່ທ່ຽງ ນີ້ ຕົວນີ້ເຫັນຄວາມເປັນທຸກ ເປັນອະນັດຕາ ເຫັນເນຕັງມະມະ ເນໂສຫະມັດສະມິ ເມໂສອັດຕາ ເຫັນຄວາມບໍ່ເຂົ້າໄປຍຶດໝັ້ນຖືໝັ້ນວ່າເປັນຕົວເຮົາຂອງເຮົາ. ອັນນີ້ຄືຈະເຫັນອາລົມຂອງວິປັດສະນາ ຈະເຮັດໃຫ້ເຮົາເຂົ້າໃຈຄວາມຈິງ ຄືສັດຈະທຳນັ້ນເກີດຂຶ້ນມາໄດ້ນະ. ນັ້ນກໍເລື່ອງຂອງສະມະຖະ ແລະ ເລື່ອງຂອງວິປັດສະນາ ທີ່ເຮົາໄດ້ຍິນໄດ້ຟັງ ເພື່ອຈະໄດ້ເກີດປະໂຫຍດໃນການໄດ້ມີກຳລັງຈິດກຳລັງໃຈທີ່ເຮົາຈະຝຶກຝົນຕົນໄປ ເພື່ອຫາສັດຈະທຳ ຫຼື ຄວາມຈິງ ແລ້ວຈະເຮັດໃຫ້ເຮົາມີຄວາມທຸກເຫຼືອໜ້ອຍ ຈົນໄປ ທີ່ສຸດ ສິ້ນສຸດແຫ່ງທຸກໄດ້ຕາມກຳລັງ. ຂໍຈະເລີນພອນ.